ເພິ່ນວ່າຮອດທີ່ເລື່ອງວ່າ ຖ້າວ່າເຮົາໂອນເງິນໂອນຄຳ ສົ່ງຄືນທາງອັນ ຫຼານບໍ່ ທາງຫຼານເນາະ ມີຊຸມເຈົ້າຄຸຍກັນທັງກັບເພິ່ນທາງເຟສບໍ່ ຄືທາງເບີ ທາງເຟສ ທາງເຟສບໍ່ ທາງເຟສບຸກ ອໍ ສົມມຸດວ່າເຮົາໂອນເງິນສົ່ງຄືນເພິ່ນນີ້ ເພິ່ນເອົາແບບໃດ ເປັນເງິນກີບເງິນບາດ? ຈະເປັນເງິນບາດ ເງິນບາດບໍ່? ແມ່ນ ຕ້ອງອອກໄປໂອນຢູ່ຮ້ານນີ້ໄດ໋ເນາະ ແມ່ນ ທາງອອກນີ້ໄດ໋ເນາະ ແມ່ນ ພີ່ນ້ອງເອີຍເນາະ ຕ້ອງອອກໄປໂອນຢູ່ຮ້ານທາງອອກນີ້ ແຕ່ກະ ເອົາ ຈົກຊະ ຢ້ານວ່າໄດ້ກິນ ແມ່ນຫຍັງບັດ ຢອກກັນ ຢອກກັນໄດ໋ FC ແຮງ ວ່າຢອກໄດ້ ຢ້ານຜູ້ພວກ ຄືວ່າ FC ແຮງຮ້າຍຢູ່ເນາະ ກໍຄືວ່າມື້ນີ້ທາງອັນເອື້ອຍມຸດເພິ່ນກໍໄດ້ໂທວ່າ ແທ້ບໍ່ຈ່ອຍ ໂອ້ລົມກັບທາງບ່າວວຽງຄືມື້ວານນີ້ແຫຼະ ພີ່ນ້ອງເອີຍ ໄດ້ເຮັດ ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທາງຝັ່ງລາວ ແລ້ວກໍທາງຝັ່ງໄທເນາະ ພີ່ນ້ອງເນາະ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ກົດໄລກົດແຊ ພີ່ນ້ອງເອີຍເນາະ ທຸກຄລິບ ພີ່ນ້ອງເນາະ ໃນຊ່ອງຢູທູບຂອງບ່າວວຽງຊາຍໄຊເກີນຮ້ອຍເນາະ ພີ່ນ້ອງເນາະ ອີກຄືເກົ່າຄືເດີມ ພີ່ນ້ອງເນາະ ເພີ່ມເຕີມກະແວະວຽນເຂົ້າມາທາງບ້ານທາງເຮືອນຂອງອັນ ທາງຫ້ອງເຊົ່າ ຄືວ່າແມ່ນເນາະ ພີ່ນ້ອງເນາະ ຄຳຊິເວົ້າເຮືອນກໍເພາະວ່າເປັນຫ້ອງເຊົ່າຂອງອັນເອື້ອຍມຸດກັບທາງພໍ່ຈ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ ວ່າເຂົ້າມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ ມື້ນີ້ກໍຄືທາງບ່າວວຽງເຂົ້າມາເນາະ ພີ່ນ້ອງເນາະ ເພື່ອມາເບິ່ງເນາະ ມາອັນ ຄຸຍໃນເລື່ອງທີ່ເວົ້າໜີ້ເວົ້າຫຍັງຫັ້ນແຫຼະ ພີ່ນ້ອງເນາະ ເລື່ອງລາວຂອງເພິ່ນນະ ພີ່ນ້ອງເອີຍ ທີ່ວ່າມາເຄຍເລື່ອງນີ້ ທາງເອື້ອຍມຸດເພິ່ນແນະນຳໂທໃສ່ກັບບ່າວວຽງເມື່ອວານນີ້ແຫຼະ ພີ່ນ້ອງເອີຍເນາະ ບ່າວວຽງເຮັດຄລິບອອກໃຫ້ FC ຮູ້ແຫຼະ ພີ່ນ້ອງເອີຍເນາະ ຈັ່ງໃດກະມາເບິ່ງມາຊົມນຳກັນ ພີ່ນ້ອງເອີຍ ຖ້າຜິດພາດ ຫຼືວ່າປະການໃດກໍຕ້ອງກາບຂໍໂທດຂໍອະໄພແມ່ໆ FC ເບິດສູ່ຜູ້ສູ່ຄົນ ແລ້ວກະ FC ບາງທ່ານເພິ່ນຍັງວ່າຊຸມເຮົາກ້າວກ່າຍເນາະ ໃນເລື່ອງໃນລາວຂອງອັນໜີ້ສິນເນາະ ພຽງເນາະ ເປັນເລື່ອງສ່ວນຕົວເນາະ ພຽງເນາະ ເປັນເລື່ອງສ່ວນຕົວແຫຼະ ໂດຍທີ່ວ່າບໍ່ຢາກໃຫ້ຊຸມເຮົານີ້ກ້າວກ່າຍໃນໂຕນີ້ເນາະ ພຽງເນາະ ແລະ ອັນນີ້ບ່າວວຽງຊິຂໍເວົ້າໜ້ອຍໜຶ່ງເນາະ ພຽງເນາະ ກະຖ້າວ່າເພິ່ນຢືມເນາະ ໂດຍທີ່ທາງເຮົາບໍ່ຮູ້ ແລະກະໂດຍທີ່ທາງຜູ້ຫຼັກຜູ້ໃຫຍ່ບໍ່ຝາກເງິນມາຊົດໃຊ້ໃນໂຕນັ້ນແຫຼະ ຊຸມເຮົາຊິບໍ່ຂໍກ້າວກ່າຍຫຍັງນຳເລີຍເນາະ ພຽງເນາະ ບັດທີນີ້ເນາະ ຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາ ແລະເພິ່ນກະແຍກແຍະອອກໃຫ້ມັນເປັນສອງກ້ຳສອງຝ່າຍເນາະ ພຽງເນາະ ກະເລີຍຢາກເຂົ້າມາໂອ້ລົມເນາະ ພຽງເນາະ ເຂົ້າມາຖາມ ແລ້ວກະໃນເມື່ອມັນເກີດຂຶ້ນແລ້ວ ເຮົາກໍຕ້ອງຫາທາງແກ້ເນາະ ພຽງເນາະ ຈັ່ງໃດກໍເບິ່ງຊົມນຳກັນ ພີ່ນ້ອງເນາະ ເພາະວ່າເຮົາເນຍ ມີບ່ອນນ້ອງໝູ່ຄູ່ເຊໂນນີ້ ບ່ອນທີ່ມີວຽກນີ້ບໍ່? ບໍ່ແລ້ວ ແມ່ນຫຍັງເດ ເວົ້າກັບໃຜ? ໂດຍ ສະບາຍດີເດີ ໂດຍ ເວົ້າພື້ນ ສະບາຍດີເດີ ເພິ່ນວ່າມື້ຄືນນີ້ກະນອນຄືນນີ້ນັ້ນ ຮະ ຫຼັບກັບນອນນະສ່ຳກັນເພິ່ນວ່າ ບໍ່ຈ່ອຍ ຍຸງຄົບເບິດຄືນເພິ່ນວ່າ ເປັນຫຍັງອັນ ຍຸງ ຍຸງຫຼາຍ ບໍ່ໄດ້ມີມຸ້ງບໍ່? ຫຼາຍຢູ່ ບໍ່ໄດ້ມີມຸ້ງບໍ່? ມຸ້ງມັນກໍຂາດ ອໍ ມຸ້ງຂາດ ມຸ້ງຂາດລວງຮອດຍຸງ ມຸ້ງນະ ຍຸງເຂົ້າຍຸງອອກສ່ຳກັນ ເຮັດຈັ່ງໃດຊະບ່າວວຽງບັດນີ້ ໃນເມື່ອຍຸງຄົບແລ້ວ? ໂຢ ຍຸງຄົບກະໄລ່ເອົາໄດ້ເນາະ ເຮັດໄດ້ຊະ ມຸ້ງກໍຂາດເນາະ ແມ່ນ ເງິນຊິຊື້ມຸ້ງໃໝ່ກໍບໍ່ມີບັດນີ້ ຄັນຊິຊື້ກໍດີ ຫາງານກໍຍັງບໍ່ທັນໄດ້ລາວວ່າ ກໍເລີຍອັນນັ້ນເນາະ ແມ່ນ ຍັງ ຄືນັ້ນຂ້ອຍດຽວເຂົ້າໄປ ຄືວ່າກາງອັນນັ້ນ ກາງເຕັນ ເຕັນ ເຕັນຂາດ ເຕັນຂາດ ນອນໃນເຕັນຫັ້ນບໍ່? ແມ່ນ ສ່ຳຂັງຍຸງໄວ້ ບັດນີ້ຍຸງເຂົ້າລະ ນອນໃນເຕັນຫັ້ນ ເມື່ອວານນີ້ຄືວ່ານັ້ນບໍ່ ເອົາມາມື້ສົ່ງບໍ່? ແມ່ນ ໄປໃຫ້ບ່າວວຽງໄຊເຂົ້າໄປນັ່ງນຳເລີຍແລ້ວກັນ ໄປ ຍັງທັນໄດ້ເຂົ້າໄປນັ່ງ ຖາມກ່ອນ ເອົາມາເມືອສົ່ງບ້ານ ປ້າລາວຢູ່ດົງເຫັນ. ໄກກວ່າອັນດົງແງວບໍ່? ໄກກວ່າ ອັນໃດ? ດົງເຫັນນະ. ປາດເຖີ ໄກກວ່າ ໄກແລ້ວເນາະ ໄກ ຊ່ຳໂນນສັນນີ້ແຫຼະ ປະມານດຽວກັນ. ເຮົາແລ່ນແຕ່ນີ້ໄປ ມາຮອດທີ່ບ້ານຈັກໂມງມື້ຄືນ? 10 ໂມງ. ອໍ 10 ໂມງກາງຄືນນະ. ປາໂທ້ ມີຕາຢູ່ບໍ່ລົດເຈົ້າກະ? ໄດ້ໄຟໂຄມເອົາ. ເອົາໄຟໂຄມເອົາ ໂຄມເຍືອງ. ອໍ ລະມັດລະວັງເດ້ ທີ່ສະເລາະສະເລັ່ງນີ້ ໄປກັນໃສ່ໄຟໂຄມນີ້ ມັນສ່ຽງຫຼາຍເດ້ ຂີ່ສະເລັ່ງໃສ່ໄຟໂຄມໄຟຫຍັງ. ສູ້ຊີວິດອີ່ຫຼີເນາະ. ຕັ້ງໃຈເມືອນີ້ບໍ່ ຄືວ່າແນວໃດ? ແຕ່ເມືອເອົາມາ ມັນໃຫ້ສົ່ງໃຫ້ເພິ່ນ ມັນຍາກ. ເຂົາເຈົ້າບໍ່ຢາກໃຫ້ມາລ້ຽງຢູ່ໃນຫ້ອງເນາະ. ແມ່ນ ມັນຍາກມັນຫຍັງແຫຼະ ພີ່ນ້ອງເອີຍເນາະ. ບາງຄົນກໍຜູ້ເພິ່ນຮັກແພງຄືເຮົານີ້ ຫ້ວຍ ແລ່ນບຶ້ນແຫຼະ ຢູ່ໃນເຮືອນກະມັນ ປຸດພຸ້ນປຸດພັງນີ້ ຂ້ອຍມາກ່ອນນະ ຊອດພັງນັ້ນຊອດພັງນີ້ ເຮືອນຕ່ຳເດ້. ມັນບໍ່ຄືກັນ ມາຫ້ອງເຊົ່ານີ້ ບາງເທື່ອບາງຄົນບໍ່ມັກຫັ້ນນະເນາະ. ແມ່ນ ແມ່ນ ອາດຈະມີສ່ວນກ່ຽວເນາະພີ່ນ້ອງ ຜູ້ມັກຜູ້ບໍ່ມັກ. ສ່ວນລວມເນາະ. ແມ່ນ ສ່ວນລວມ. ມັນບໍ່ຄືຂອງສ່ວນຕົວເນາະ. ແມ່ນ. ມັນຄືບ້ານສ່ວນໂຕ. ກໍເລີຍຕັດສິນໃຈເອົາເມືອສົ່ງເພິ່ນ. ຕອນແລກເອົາມາແຕ່ໃສຕະກີ້ ທຳອິດມາ ແຕ່ໃຕ້. ອໍ ມາແຕ່ໃຕ້ພຸ້ນເນາະ. ແມ່ນ. ໂດຍ ໂດຍ ໂດຍ. ທາງນີ້ມຸດເພິ່ນເຮັດຫຍັງຊະ? ຈັກເພິ່ນເຮັດຫຍັງ. ຮະ? ຈັກເພິ່ນເຮັດຫຍັງ. ຍັງມີໃຜສຳພາດເພິ່ນບໍ່? ຍັງ ຍັງ ຫາກໍມາຮອດ ໃຜກໍຫາກໍມາຮອດຄືກັນ. ຂ້ອຍກໍຫາກໍເຂົ້າມາຫວ່າງໃດນີ້. ເຈົ້າຢູ່ໃສ? ກັບ ເຂົ້າມາກັບບ່າວຈ້ອຍ ກໍເຫັນເບົາລີ ຈັກແຫຼະ ເບົາລີຊິສຳພາດກ່ອນ ເພາະວ່າເພິ່ນມາກ່ອນເດ້. ມີແຕ່ວ່າໂອລີແຫຼະເວົ້າວ່າ ມື້ນີ້ ຄືວ່າວຽງໄຊແຊັດຫາຂ້ອຍແຕ່ເຊົ້າວ່າມີເລື່ອງດ່ວນກັບເອື້ອຍມຸດອ້າຍຈ້ອຍວ່າຊັ້ນ ເພິ່ນເວົ້ານຳຂ້ອຍນະ. ເນາະ ກໍຄືເລື່ອງເຮົາເຮັດຄລິບອອກໄປຫັ້ນແຫຼະ ເຮັດຄລິບອອກໄປມື້ວານນີ້ແຫຼະ ຕອນແລງຕອນຄ່ຳແຫຼະ ພີ່ນ້ອງເອີຍເນາະ ກໍໂທລົມກັນກັບທາງເອື້ອຍມຸດເນາະ ກໍບໍ່ຮູ້ວ່າພໍ່ຈ້ອຍເພິ່ນໄດ້ຍິນນຳຫຼືບໍ່ ມື້ວານນີ້ໄດ້ລົມກັນ ເຈົ້າຮູ້ຢູ່ບໍ່ພໍ່ຈ້ອຍ? ຢູ່ນຳກັນບໍ່? ຮູ້ຢູ່ບໍ່? ເນາະ ກໍນັ່ງຢູ່ນອກ. ນັ່ງຢູ່ນອກບໍ່? ບໍ່ຮູ້ເນາະ. ບໍ່ຮູ້ຈັກຫຍັງເຈົ້ານະ? ເພິ່ນບໍ່ໄດ້ເລົ່າໃຫ້ຟັງບໍ່ຊະ? ຮະ? ເລົ່າ ເພິ່ນວ່າເລົ່າຢູ່ ເພິ່ນວ່າພາອັນນັ້ນ ເພິ່ນວ່າຊິໃຊ້ໜີ້ຫຼານ ເພິ່ນວ່າ. ເບີໂທແມ່ນຫຍັງ? ເບີໂທຫຼານແມ່ນຫຍັງ? ອັນເຟສບໍ່? ໂທປົກກະຕິ ໂທຫາກັນແຕ່ເກົ່າ. ແມ່ນ ເຟສ. ຖ້າເຮົາໂອນເງິນ ແມ່ນຫຍັງຫັ້ນນະ? ຮະ? ແມ່ນຫຍັງນະ? ຄົນມາໃສນະ? ເອົ້າ ບໍ່ໄດ້ຈັ່ງຄຸຍກັບພໍ່ຈ້ອຍ ຄົນມາ. ເອົ້າ ມາບັດນີ້ມີຄົນໂປມາແຕ່ທາງໃດນະ? ພິມເອົາເລີຍ ຕົກໃຈແທ້ແນວນີ້ນະ. ສະບາຍດີເດີ. ເມືອບ້ານ. ສະບາຍດີ. ໂອ້ ສະບາຍດີ. ສະບາຍດີ ລາວເງິນມາໃຫ້. ອ້າວ ມາແຕ່ທາງໃດອັນນີ້ນະ? ສະບາຍດີເດີ ຢາກໄດ້ເງິນໂລດມັນກໍບໍ່ໄດ້ແລ້ວແບບນີ້ ເນາະ. ຂ້ອຍກໍຢາກສະບາຍດີກັນແດ່ເນາະ. ເອີ ເອົາ ເວົ້າເລີຍ ສະບາຍດີ ຢາກໄດ້ເງິນໂລດເລີຍພີ່ນ້ອງເອີຍ. ເອົາເນາະ ກໍມາອັນ ມາຂໍເງິນບັດຈີ້ກ້ອງໃສ່ບັດຮ້າຍເນາະ. ໂດຍ ສະບາຍດີ ເອົາເງິນມາບໍ່ວຽງ. ໂອ້ຍ ຊິແຫຼະ ຄົນເຮົາມັນບໍ່ຄືກັນນະພີ່ນ້ອງ ອັນນີ້ແຫຼະ. ແມ່ນ ຈັ່ງວ່າເບິ່ງຄົນກໍບໍ່ແມ່ນທັນໄດ້ທັນໃຫ້ ມັນເປັນໄປບໍ່ໄດ້ພີ່ນ້ອງ ເງິນຄຳ ທັນໄດ້ທັນໃຫ້ ມັນອັນນັ້ນເນາະ. ຄັນຊັ້ນຂ້ອຍກັບບ່າວຈ້ອຍ Channel ໄດ້ຊິໄປຫາເລາະສະບາຍດີເບິດມື້ເດ້ ຂ້ອຍຄັນໄດ້ເງິນນະ. ໄລ່ເຫດຜົນໂພດ. ເອົາ ເນາະ ແມ່ນໆ ຍັງບໍ່ຮູ້ຈັກຄົນຊື່ຄົນສຽງເນາະນະ. ພໍລະ ແຕ່ວ່າມາຕໍ່ກັນອີກເນາະພີ່ນ້ອງເນາະ ກຳລັງຄຸຍກັບທາງອ້າຍຈ້ອຍເພິ່ນວ່າຮອດທີ່ເລື່ອງວ່າ ຖ້າວ່າເຮົາໂອນເງິນໂອນຄຳ ສົ່ງຄືນທາງອັນ ຫຼານບໍ່ ທາງຫຼານເນາະ ມີຊຸມເຈົ້າຄຸຍກັນທັງກັບເພິ່ນທາງເຟສບໍ່ ຄືທາງເບີ? ທາງເຟສ. ທາງເຟສບໍ່? ທາງເຟສບຸກ. ອໍ ສົມມຸດວ່າເຮົາໂອນເງິນສົ່ງຄືນເພິ່ນນີ້ ເພິ່ນເອົາແບບໃດ ເປັນເງິນກີບເງິນບາດ? ແບ ຈະເປັນເງິນບາດ. ເງິນບາດບໍ່? ຕ້ອງອອກໄປເອີ້ນຢູ່ຮ້ານນີ້ໄດ້ເນາະ. ແມ່ນ. ທາງອອກນີ້ໄດ້ເນາະ. ແມ່ນ. ພີ່ນ້ອງເອີຍເນາະ ຕ້ອງອອກໄປໂອນຢູ່ຮ້ານທາງອອກນີ້ ແຕ່ກະ ເອົາ ຕົກຈັ່ງຊັ້ນ ຢ້ານວ່າແນວກິນ. ແມ່ນຫຍັງບັດ ຢອກກັນ ຢອກກັນໄດ້ FC ແຮງ ວ່າຢອກໄດ້ ຢ້ານຜູ້ພວກ ຄືວ່າ FC ແຮງຮ້າຍຢູ່ເນາະ. ກໍຄືວ່າມື້ນີ້ທາງອັນເອື້ອຍມຸດເພິ່ນກໍໄດ້ໂທວ່າ ແທ້ບໍ່ຈ້ອຍ ໂອ້ລົມກັບທາງບ່າວວຽງຄືມື້ວານນີ້ແຫຼະ ພີ່ນ້ອງເອີຍ ໄດ້ເຮັດຄລິບວ່າຈະຄືນເງິນຫຼານເນາະ ພຽງເນາະ ຈະຄືນເງິນຫຼານ ແລ້ວກໍໃຫ້ເຮົາມາເຮັດຄລິບອອກໃຫ້ເບິ່ງແດ່ ແລ້ວກໍມາສຳພາດໃຫ້ເບິ່ງແດ່ ພີ່ນ້ອງເອີຍເນາະ ວ່າຈະໃຫ້ FC ແລະ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຍັງຕິດຕາມຢູ່ ເພາະວ່າເພິ່ນ ຕອນນັ້ນເພິ່ນກໍຜິດຫວັງເນາະ ເພິ່ນຜິດຫວັງທີ່ວ່າເຮົາ ທາງບ່າວລາວເພິ່ນໄດ້ເຂົ້າໄປໃສ່ເງິນໃສ່ຄຳແລ້ວ ບັດແລ້ວເງິນຄຳມັນຍັງບໍ່ຮອດນະ ຄືວ່າປະເດັນຂອງເລື່ອງ ເລື່ອງຂອງເລື່ອງນີ້ ທາງອ້າຍຈ້ອຍນີ້ຄຸຍກັບຫຼານແລ້ວເນາະ ຄຸຍກັບຫຼານແລ້ວ ແລ້ວກະໃນເລື່ອງເງິນນີ້ ເລີຍເອົາໄປຊື້ເຂົ້າກ່ອນສອງສອບ ເຂົ້າມັນກໍກະສອບໜຶ່ງກໍພັນປາຍແລ້ວເນາະ ເງິນບາດເງິນ 2000 ແຕ່ວ່າກັບເງິນທີ່ເຫຼືອເນາະ ເງິນເຫຼືອຊື້ຢູ່ຊື້ກິນຫັ້ນແຫຼະເນາະ ທາງອ້າຍຈ້ອຍເນາະ ມາຊື້ເຂົ້າມັນໄດ້ສອງສອບ ພີ່ນ້ອງ FC ບາງຄົນເພິ່ນກໍເມັ້ນເຂົ້າມາຢູ່ ເງິນ 2000 ຄືຊິໄດ້ເຂົ້າສອງສອບບໍ່ ບ່າວວຽງເຮັດຄລິບວ່າເຂົ້າສອງສອບເດ້ພີ່ນ້ອງ ເພາະວ່າມັນກໍມີເງິນສ່ວນຕ່າງອີກພີ່ນ້ອງເນາະ ເພິ່ນຕື່ມໃສ່ມັນຈັ່ງໄດ້ເຂົ້າຮອດສອງສອບນະ ກໍຊື້ໄວ້ເບິດ ເພາະວ່າຊ່ວງນັ້ນນະບໍ່ໄດ້ເຮັດວຽກເຮັດງານ ກໍຄິດວ່າຈະມາຢູ່ບ້ານນັ້ນ ຈະມາຢູ່ບ້ານນູນສັນນັ້ນ ຢູ່ເຮືອນນ້ອງຕຸກຫັ້ນ ເພາະວ່າບໍ່ໄດ້ເຮັດວຽກເຮັດງານ ແລ້ວເຮົາມີເຂົ້າ ແລ້ວເຮົາກັບເຂົ້າກັບນ້ຳນີ້ ຄືຊຸມລາວໄປແຕ່ລະມື້ຫັ້ນແຫຼະພີ່ນ້ອງເນາະ ໄປຂຸດກະປູກະແປ້ງເນາະ ກັບເຂົ້າ ຂຸດກະປູ ຂຸດນັ້ນຂຸດນີ້ ຫາໃສ່ນົກຍິງໜູໄປແບບຊີ້ນະພີ່ນ້ອງ ມາເລີຍວ່າບໍ່ໄດ້ຊື້ເຂົ້າ ເຮົາມີແຕ່ກັບຫາເອົາເອງແບບນີ້ນະ ເພິ່ນກໍເລີຍເນັ້ນເຂົ້າ ບາງຄົນວ່າ ໂອ້ ບໍ່ເຄີຍຊື້ເຂົ້າ ໂອ້ ຄືຊື້ຫຼາຍແທ້ ແມ່ນຢູ່ ຜູ້ເພິ່ນມີເພິ່ນກໍເວົ້າໄດ້ພີ່ນ້ອງ ສິ່ງທີ່ເຮົາຈຳເປັນນີ້ ຜູ້ເຮົາບໍ່ໄດ້ເຮັດໄຮ່ເຮັດນານີ້ ຄິດໃສ່ແຕ່ເຂົ້າຫັ້ນແຫຼະ ແຕ່ລະມື້ເນາະ ທາງອ້າຍຈ້ອຍ ຄິດໃສ່ແຕ່ເຂົ້າຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍມື້ນີ້ແຫຼະ ຈັ່ງຈະໄດ້ໂທເຂົ້າມາ ບ່າວວຽງກະໄດ້ອັນບອກທີມງານຫຼາຍຄົນ ມັນຈັ່ງຊິໄດ້ຊັດເຈນຫັ້ນເດ້ ເປັນພະຍານຫຼັກຖານບໍ່? ເປັນພະຍານຫຼັກຖານນະ ມັນຈັ່ງຊິຮູ້ນຳກັນເນາະ ຈັກໜ້ອຍຊິວ່າມານັ້ນຜູ້ດຽວບັດບໍ່ນັ້ນ ດຽວມັນຊິບໍ່ຈົບອີກບໍ່? ແມ່ນ ບໍ່ມີໃຜຮັບຮູ້ຫຼາຍຄົນເນາະ. ມັນກໍເລີຍອັນນັ້ນພີ່ນ້ອງເອີຍເນາະ ເຮົາກໍເລີຍເຂົ້າມາພ້ອມໆກັນ ໃຫ້ຮູ້ຈັກໜ້ອຍວ່າ FC ຜູ້ໜຶ່ງຮູ້ FC ຜູ້ໜຶ່ງບໍ່ຮູ້ ວ່າຜູ້ໜຶ່ງຊິເຂົ້າມາຖາມ ຜູ້ນີ້ເຂົ້າມາຖາມ ມັນບໍ່ໄດ້ ຢ້ານມັນບໍ່ຈົບເນາະ ຢ້ານມັນບໍ່ຈົບ ຖາມແຕ່ເລື່ອງເກົ່າໆ ບາງທີ FC ເພິ່ນກໍເບື່ອພີ່ນ້ອງເອີຍເນາະ. ແຕ່ວ່າເລື່ອງງານນີ້ຍັງບໍ່ໄດ້ເນາະ ອ້າຍຈ້ອຍ ຍັງ ເລື່ອງງານນີ້ຍັງບໍ່ໄດ້ພີ່ນ້ອງເອີຍເນາະ. ວີໂວ້ເຂົ້າມາບຸກບ້ານຂອງຊາວເອື້ອຍມຸດ ອ້າຍຈ້ອຍ ບັດ ເລື່ອງງານເລື່ອງການນີ້ຍັງບໍ່ໄດ້ພີ່ນ້ອງເອີຍເນາະ ແຕ່ວ່າກໍເລີຍຄິດມາຄິດວາງແຜນກັນນີ້ແຫຼະພີ່ນ້ອງເອີຍເນາະ ຄືທາງອັນເຮົາກໍໄດ້ຍິນເພິ່ນເວົ້າມື້ວານນີ້ກໍວ່າ ຫາກແທນເງິນນີ້ຍັງບໍ່ຈຸ ບໍ່ຄືວ່າແນວໃດພີ່ນ້ອງເອີຍເນາະ ແລ້ວກໍຍັງຊິໄດ້ຄຸຍກັບທາງເອື້ອຍມຸດອີກເທື່ອໜຶ່ງເນາະ ມັນຂາດຊ່ຳໃດ ຫຼືວ່າບໍ່ພໍຊ່ຳໃດ ຈຸບໍ່ ຄືບໍ່ຈຸ ຂ້ອຍຊິຖາມເຈົ້າ. ບໍ່ຈຸ. ຮະ? ບໍ່ຈຸ. ເງິນໄດ້ເທົ່າໃດເງິນ? ເງິນລ້ານໜຶ່ງ. ເງິນລ້ານໜຶ່ງ 10000 ມັນເທົ່າໃດ? 600,000 ປາຍ. ມັນຕົກຢູ່ລ້ານສາມພຸ້ນເດ້ເນາະ. ແມ່ນ ລ້ານສາມ ລ້ານສາມປາຍ. ນີ້ແຫຼະພີ່ນ້ອງເອີຍເນາະ ຄຳວ່າລາວມາໃຊ້ ແລ້ວຄຳວ່າລາວໄປໃຊ້ໜີ້ນີ້ກະ ລາວກໍໄດ້ເມືອເອົາເງິນເອື້ອຍມາອີກຄືເກົ່າພີ່ນ້ອງ ມັນເປັນໜີ້ທີ່ວ່າບໍ່ຈົບບໍ່ສິ້ນ ແລ້ວກະ ໃຊ້ໜີ້ຜູ້ນີ້ ແລ້ວເປັນໜີ້ຜູ້ນັ້ນຕໍ່. ແມ່ນ ແລ້ວກະບັດນີ້ ບ່າວວຽງຊິອະທິບາຍແບບນີ້ໃຫ້ FC ເຂົ້າໃຈເນາະພີ່ນ້ອງເນາະ ບາງຄົນເພິ່ນກໍວ່າເຮົາຍັງມາລະລັບລະລ່ວງໃນເລື່ອງເງິນຄຳ ຫຼືວ່າໜີ້ສິນເພິ່ນ ເພິ່ນເກີນໄປຫັ້ນນະພີ່ນ້ອງ ແບບວ່າ ອັນນີ້ກໍຊິອະທິບາຍໃຫ້ເພິ່ນຟັງຕື່ມ ແບບວ່າໜີ້ນີ້ຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຄຍໃຫ້ຈົບແລ້ວ ບັດນີ້ເພິ່ນບໍ່ຮູ້ນຳເຮົາຫັ້ນນະເນາະ ວ່າໜີ້ຫຍັງໜີ້ຫຍັງຫັ້ນນະ. ແມ່ນ ເຮົາຕ້ອງອະທິບາຍໃຫ້ເພິ່ນຮູ້ເດ້ ມັນບໍ່ແມ່ນເງິນເຮົາ ກໍເຮົາຊິອະທິບາຍນີ້ FC ບາງຄົນວ່າ ຄົນອື່ນຫ້າມເຊືອກເລື່ອງໜີ້ເລື່ອງສິນ ຈັ່ງຊັ້ນຈັ່ງຊີ້ນະ ເພິ່ນຄອມເມັນກັນເຂົ້າມານະ ເຮົາກໍເລີຍບໍ່ຄັກບໍ່ແນ່ຫັ້ນແຫຼະພີ່ນ້ອງເນາະ ອະທິບາຍໃຫ້ເພິ່ນຟັງ. ແຕ່ວ່າໃຊ້ໜີ້ໂຕນີ້ໄປຢືມເອົາໜີ້ໃໝ່ມາ ຄືວ່າເພື່ອເຄຍ ບໍ່ຢາກໃຫ້ທາງອັນລູກຫຼານນີ້ເນາະ ນັ້ນ ທັງທີ່ພໍ່ຈ້ອຍນີ້ ທັງອ້າຍຈ້ອຍນີ້ ພໍ່ຈ້ອຍນີ້ ເພິ່ນກໍຄຸຍກັນຢູ່ແລ້ວກັບຫຼານກັບຫຍັງເພິ່ນນະ ວ່າໃຫ້ມັນຈົບ ໃຫ້ມັນຕົກແຕກຢູ່ແລ້ວພີ່ນ້ອງເອີຍເນາະ. ກໍເລີຍຜູ້ເພິ່ນບໍ່ຮູ້ນຳຫັ້ນແຫຼະພີ່ນ້ອງ ເພິ່ນກໍເລີຍອັນນັ້ນ ມີແຕ່ວ່າໃຫ້ເຂົ້າໃຈກັນທັງນັ້ນທັງນີ້ເນາະ. ແມ່ນ. ເຂົ້າໃຈກັນພີ່ນ້ອງເອີຍເນາະ. ນີ້ແຫຼະ ຄົນເຮົາມັນຮູ້ໜ້າບໍ່ຮູ້ໃຈ ບາງຄົນກໍຄອມເມັນໄປຕ່າງໆນານາພີ່ນ້ອງເອີຍ. ຄອມເມັນໂດຍບໍ່ຮູ້ຄວາມຈິງເນາະ. ໂດຍ. ສະບາຍດີເດີທາງພໍ່ຈ້ອຍ ສະບາຍດີ ສະບາຍດີທາງກ້ອງບໍ່ບອດເພິ່ນ. ສຳພາດໄປຮອດໃສແລ້ວນີ້? ກໍຄືວ່າມື້ນີ້ທີ່ວ່ານັດກັນມາ ກໍຄືວ່າຢາກໃຫ້ຈົບໃນເລື່ອງໜີ້ເລື່ອງສິນ ແລະ ເຮົາຊິບໍ່ໄດ້ຖາມແລ້ວບັດນີ້ຕໍ່ໄປນະ ຊິບໍ່ໄດ້ຖາມໄດ້ ລາວຊິໄປຢືມຂອງໃຜມາກໍສຸດແລ້ວແຫຼະບັດນີ້ ເຮົາບໍ່ກ່ຽວກັນກັບຊຸມເຮົາເດີບັດນີ້ເດີ. ເອົາ ເພາະວ່າເຮົາຊິຖາມສະເພາະຄ່າໜີ້ ຄ່າຊຸມເຮົາໄປອັນ ນ້ອງຕຸກນີ້ບໍ່ ໄປໃຊ້ໄປຫຍັງຢູ່ໃນໂຮງໝໍພຸ້ນ. ໜີ້ຄົນລະສ່ວນ ໜີ້ຄົນອັນນັ້ນ. ບັດນີ້ຄັນວ່າລາວໄປຢືມເປັນຂອງເອື້ອຍຂອງຫຍັງລາວກະແມ່ນ ແລ້ວແຕ່ລາວ ໂຕນີ້ລາວຮັບ ອ້າຍຈ້ອຍ ລາວຮັບຜິດຊອບຂອງລາວລອງອັນນີ້ນະ. ອັນນີ້ຊຸມເຮົາກໍຊິບໍ່ຂໍເຂົ້າມາຫຍຸ້ງ ແລ້ວກໍບໍ່ກ້າວກ່າຍ ມີແຕ່ວ່າໃຫ້ FC ເຂົ້າໃຈເນາະ ພີ່ນ້ອງເນາະ. ກະເຮົາກໍມີວຽກໄປທາງອື່ນຢູ່ໄດ໋ມື້ນີ້ເນາະ ມີຫຼາຍເລື່ອງຢູ່ຊິຄຸຍນຳ. ຄືວ່າມື້ນີ້ບໍ່ໄດ້ໄປໃສລະບໍ່ມື້ນີ້? ບໍ່ໄດ້ໄປໃສເນາະ. ບໍ່ໄດ້ໄປໃສພີ່ນ້ອງເອີຍເນາະ. ກະສົມມຸດ ອັນນີ້ບ່າວວຽງຕັ້ງຄຳຖາມຂຶ້ນມາເດີ FC ຄຳເວົ້າເລື່ອງຕັ້ງຄຳຖາມນີ້ FC ນີ້ເພິ່ນ ບ່າວວຽງນີ້ມີແຕ່ຄຳຖາມຕະຫຼອດຫາກ ບໍ່ມີເປັນຈິງເປັນຈັງ. ສົມມຸດວ່າເນາະ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຄ້າໃຫ້ຂາຍອີ່ຫຼີ ເຈົ້າໄປນຳເມຍໄດ້ຢູ່ບໍ່? ຄ້າຂາຍໄດ້ຢູ່ບໍ່? ເສື້ອຜ້າມາຫຍັງ? ໄດ້ ໄດ້ຢູ່ເນາະ. ຕ້ອງເປັນປາກເປັນເວົ້າ ຕ້ອງເປັນປາກເປັນເວົ້າໄດ໋ ເຮັດຈຸລຸຈິດີຢູ່ບໍ່ໄດ້ໄດ໋. ບໍ່ໄດ້ອາຍລະວ່າ ສູ້ໄດ້ເນາະ ພໍໝຸ່ນນະໝຸ່ນເນາະ. ເຈົ້າຊິເວົ້າແນວ ເຈົ້າຕ້ອງ ອັນນີ້ບ່າວວຽງກໍບໍ່ແມ່ນວ່າຊິອັນບອກສອນທາງຜູ້ໃຫຍ່ດອກເນາະ ເຮົາກະເວົ້າຕາມຄຳຜູ້ຫຼັກຜູ້ໃຫຍ່ເພິ່ນແນະນຳເຮົາມາອີກເທື່ອໜຶ່ງພີ່ນ້ອງເອີຍເນາະ. ຈັກໜ້ອຍຊິວ່າ ໂອ້ ເດັກນ້ອຍສອນຜູ້ໃຫຍ່ມັນບໍ່ຄື ເພິ່ນວ່າ. ເຮົາເປັນຜູ້ຊາຍແລ້ວ ໜຶ່ງມາກໍເປັນສ່ຳວ່າຫົວໜ້າຄອບຄົວກໍວ່າແມ່ນເນາະ. ເຮົາເປັນຜົວນີ້ ເຮົາກໍຕ້ອງເກັ່ງຄືກັນ ບໍ່ແມ່ນແຕ່ວ່າໃຫ້ເມຍເກັ່ງຜູ້ດຽວເນາະ. ຕ້ອງເກັ່ງ ຕ້ອງສູ້ ຕ້ອງພາກັນເຮັດກັນຫາ ບໍ່ແມ່ນວ່າເຮົາຊິອັນຖ້າແຕ່ເມຍພາຍ່າງຈັ່ງຍ່າງເດ້ ເມຍຢຸດກໍຢຸດ ບໍ່ໄດ້ເດ້. ຕ້ອງໄປນຳກັນ ຕ້ອງສູ້ໄປນຳກັນ ມັນຈັ່ງຊິຢູ່ລອດ. ເຮົາອັນບໍ່ນັ້ນແຫຼະ ຊັ້ນຢູ່ບໍ່ລອດເນາະ. ແມ່ນບໍ່ ບ່າວຈ້ອຍ Channel? ທີມງານ ຕ້ອງຊ່ອຍກັນສູ້ແຫຼະເນາະ. ໂດຍ ໂດຍ ເພິ່ນສູ້ເຈົ້າສູ້ ເພິ່ນເກັບຂ້ອຍເກັບ. ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຄລິບນີ້ບ່າວວຽງຊິຈົບໄວ້ກ່ອນເດີ ທີມງານສຳພາດເພິ່ນກ່ອນເດີ. ໃນຄລິບໜ້າຈັ່ງອັນນັ້ນ ບ່າວວຽງຊິຂໍຈົບກ່ອນຄລິບນີ້. ສະບາຍດີເດີທາງເອື້ອຍຈ້ອຍ. ຂໍຈົບຄລິບກ່ອນ ຄລິບກ່ອນ ໃຫ້ທີມງານສຳພາດຖ້າ. ດຽວອັນຈັກໜ້ອຍພໍ້ໆຄລິບຕໍ່ໄປ ແລ້ວເຮົາຊິຄຸຍກັບທັງອ້າຍຈ້ອຍ ທັງເອື້ອຍມຸດເລີຍພີ່ນ້ອງ ເພາະວ່າເຂົ້າມາຖ່າຍຄລິບແລ້ວລົງຄລິບກ່ອນພີ່ນ້ອງເນາະ. FC ຫຼາຍໆຄົນຫຼາຍທ່ານກໍວ່າ ຄືອັນມາເຮັດແຕ່ລະມື້ ຄືອັນເຮັດຄລິບນັ້ນແທ້ພີ່ນ້ອງເອີຍເນາະ. ບາງເທື່ອບາງທີຄືເວົ້າແຫຼະ ມັນຫຼາຍຄົນຖ່າຍເນາະພີ່ນ້ອງ ຫຼາຍຄົນຖ່າຍ ເຮົາເຮັດຄລິບເຮົາກໍຕ້ອງຢາກລົງເນາະພີ່ນ້ອງ. ລົງໄປແລ້ວບາງເທື່ອນີ້ມັນບໍ່ມີຄລິບຂຶ້ນ ບໍ່ມີຄລິບປັງເນາະພີ່ນ້ອງເນາະ ເຮົາກໍອາດຈະບໍ່ໄດ້ເງິນໃນສ່ວນທີ່ຖ່າຍຄລິບເລີຍ. ອາດບໍ່ມີຄ່ານ້ຳເມືອງນ້ຳມັນເຕີມອອກມາເລີຍພີ່ນ້ອງເອີຍ. ຜິດພາດກໍຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງ. ສຳລັບຄລິບນີ້ກໍຊິລ່ຳລາໄປກ່ອນເດີພີ່ນ້ອງເນາະ. ຜິດພາດກໍຕ້ອງກາບຂໍໂທດຂໍອະໄພ ແລ້ວກໍມີຂ່າວດີມາໃຫ້ເພິ່ນຢູ່ດອກມື້ນີ້ພີ່ນ້ອງເອີຍ. ຕິດຕາມໃນຄລິບຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເນາະ.